ເຂົ້າຈີ່ກໍຊື້ມາສາມກ້ອນເລີຍ ເອົາໃຫ້ບຸນທະວີກັບສາຍຟ້າຄົນລະກ້ອນພີ່ນ້ອງ. ອ່ະ ເອົາໃຫ້ຜູ້ສາວລອງເບິ່ງດູ. ເອົາ ຍື່ນໃຫ້ຜູ້ສາວດູ. ປ້າ ຍື່ນຢູ່ໄກ ເລີຍ ເອົາເຂົ້າໄປອີກເລີຍ. ເອີ ເອົາເຂົ້າອີກ. ຮະ ລາວບໍ່ກິນດອກ. ເອີ ຂອບໃຈເດີຜູ້ບ່າວ. ເອົາ ພີ່ນ້ອງເອີຍ ພໍດີວ່ານ້ອງພັດໄຊມາທາງລັດພີ່ນ້ອງເນາະ ກໍເລີຍແວະເຂົ້າມາຫາທາງນ້ອງນ້ອຍເພິ່ນກ່ອນພີ່ນ້ອງເອີຍເນາະ. ພໍດີມີເຄື່ອງຊິມາເອົາແດ່ພີ່ນ້ອງເນາະ ຊິມາເອົາອັນຂາກ້ອງພີ່ນ້ອງເອີຍ. ພໍດີໄມ້ກັນສັ່ນແບັດເບິດພີ່ນ້ອງເນາະ ໄມ້ກັນສັ່ນແບັດເບິດ ລືມສາກເມື່ອຄືນນີ້. ກໍເລີຍວ່າຊິມາເອົາຂາກ້ອງໂຕໃຫຍ່ຫັ້ນແຫຼະພີ່ນ້ອງເອີຍເນາະ ຢູ່ເຮືອນນ້ອງນ້ອຍພີ່ນ້ອງເອີຍ. ຢູ່ບໍ່ເຈົ້າຂອງເຮືອນເນາະ? ເຄີຍມາບໍ່? ບໍ່. ເຄີຍມາບໍ່ບ້ານນີ້? ຍັງບໍ່ເຄີຍມາ. ເອົາ ຖອດດູໝວກນະ. ເອີ ສະບາຍດີເດີ. ສະບາຍດີ. ໂດຍ ບໍ່ເຄີຍມາຈັກເທື່ອບໍ່ແຖວນີ້? ບໍ່. ປານນັ້ນຊິຈ້າງລົດໂດຍສານມາບໍ່? ໄປເຮືອນໄປຈ້າງ ໄປເຮືອນແມ່ສຸກນະ ໄປຈ້າງໄປເອົາ. ທີແລກວ່າຈະຊິຈ້າງລົດໂດຍສານໄປເຮືອນແມ່ສຸກ. ໂດຍ. ແລ້ວຊິໃຫ້ພໍ່ຊ່າງລົງໄປເອົາອີກ. ໂດຍ. ໂອ້ຍ ກໍສ່ຳບໍ່ວ່າແລ້ວ. ທີແລກເຈົ້າບອກລາວຢູ່ບໍ່ຊະ? ພໍ່ຊ່າງ ພໍ່ຊ່າງບອກ ໂທບອກແມ່ສຸກໃຫ້ເຮົາລົງມາຫາລາວ. ເພິ່ນແທ້ເພິ່ນວ່າຊິຈ້າງລົດໄປເອງພີ່ນ້ອງເອີຍ. ໄປເອງນີ້ມີຫຼົງ ເພາະວ່າມັນຊອຍ ເພາະວ່າລົດມັນແລ່ນ ມັນຄົນລະສາຍ. ນອກຈາກວ່າເຈົ້າ ອັນ ຮູ້ຈັກທາງເດ້ ເຈົ້າບອກເພິ່ນວ່າ ເອີ ລົງບ່ອນທາງແວ່ນາຜອກນາແພກ ແລ້ວເຂົ້າໄປພຸ້ນ. ຫຼາຍຢູ່ພີ່ນ້ອງທາງແວ່ນີ້ເນາະ. ນີ້ກໍຄືເຮືອນນ້ອງນ້ອຍນີ້ກໍເປັນທາງຜ່ານກ່ອນຊິຮອດບ່ອນພໍ່ຊ່າງເຮັດວຽກພີ່ນ້ອງເອີຍ. ກໍຍັງເຫຼືອອີກໄກເຕີບຢູ່ ບ່ອນພໍ່ຊ່າງເຮັດວຽກກໍປະມານ ໂອ້ ເກືອບ 10 ຜູ້ປະຈັກພີ່ນ້ອງເນາະ ເກືອບ 10 ກິໂລຜູ້ປະຈັກ. ໄປນີ້ກ່ອນ ເຄື່ອງພີ້ ມາພີ້ ມາ ພາມາຫາຜູ້ສາວນີ້. ເຄີຍເຫັນຢູ່ບໍ່ນີ້? ເອີຍ ບໍ່ເປັນຫຍັງດອກ ວ່າຢອກໄປເຊື່ອພີ້. ເວົ້າຜູ້ສາວເຮັດຢ້ານນີ້ຄືອີກໄດ໋. ຮະ? ບໍ່ເປັນຫຍັງ. ເອີ ນ້ອງນ້ອຍ ນ້ອງນ້ອຍ ເອີ ແຕ່ເອົາຂາກ້ອງມາໃຫ້ອ້າຍນີ້. ນີ້ຜູ້ສາວ ງາມຢູ່ບໍ່? ບໍ່ຮູ້. ເອົາແລ້ວ ເບິ່ງ ເອົາຂາກ້ອງມາໃຫ້ອ້າຍແດ່. ຢູ່ໃສ? ຍິ້ມຫວານແທ້ນະເນາະ. ສະບາຍດີນ້ອງລະ. ລົງມາ ມາ ເອົາໃສ່ຂາກ້ອງກ່ອນພີ່ນ້ອງເອີຍ. ໄປພີ່ນ້ອງເນາະ. ແມ່ພີ່ ເອີຍ ຜູ້ສາວກໍຕ້ອງບໍ່ໄດ້ເອີ້ນຜູ້ບ່າວນັ່ງເລີຍນີ້ເນາະ. ວ້າວ ໂອເຄ. ຄົນດັງເດ້ຫາ ເຈົ້າຮູ້ຈັກຢູ່ບໍ່? ບໍ່. ຄົນດັງໃດ໋. ອ້າວ ວ່າຊິບໍ່ເຊື່ອພີ່ຄັບ. ເປັນຫຍັງ? ຮູ້ຈັກເພິ່ນບໍ່ນີ້? ບໍ່. ເຄີຍເຫັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຫັນ. ບໍ່ຮູ້ຊ້ຳ. ເອົ້າ ໃຜຊື້ເປມາ? ແມ່ເຮົາ. ເອີ ຂ້ອຍກຳລັງເວົ້າກັບບ່າວໄລວານນີ້ວ່າ ເບິ່ງວ່າ ຈີ້ຊິເປນ້ອງນ້ອຍກ່ອນ ບາງເທື່ອໄດ້ເປນອນວ່າ. ບໍ່. ແມ່ຊື້ມາ. ເດີ. ເອີ ໄດ້ມາເລີຍ. ໄດ້ເປໃໝ່ແລ້ວຕິ? ຄົນດັງເດ້ນີ້ຮະ. ເຄີຍເຫັນຢູ່ໃນໃສ? ໃນຢູທູບ. ໃນຢູທູບ. ໃສວ່າບໍ່ເຄີຍເຫັນຊະ? ບໍ່ເຄີຍເຫັນຕົວຈິງ ເຄີຍເຫັນແຕ່ໃນຢູທູບ. ລາວຊື່ຫຍັງ? ອ້າວ ເຄີຍເຫັນ ບໍ່ຮູ້ຊື່. ເອີ ຫຍັງກໍລືມລະ. ຄິດ ຄືບໍ່ອອກ. ເອີ ນ້ອງບຸນທະວີ. ສອງອ້າຍນ້ອງຫັ້ນເດ້ ທີ່ວ່າຊຸມອ້າຍໄປເຮັດເຮືອນໃຫ້ຊຸມເພິ່ນນະ. ອັນນີ້ຜູ້ເປັນອ້າຍ ອັນນີ້ບຸນທະວີ. ໂດຍ. ຜູ້ຢູ່ນ້ອງ ເພິ່ນນ້ອງຊື່ສາຍຟ້າ ແຕ່ວ່າເພິ່ນບໍ່ໄດ້ມາໝໍນະ. ໂດຍ. ເພິ່ນຊິໄປເຮັດວຽກນຳພໍ່ຊ່າງ. ໂດຍ. ກໍເລີຍອ້າຍອັນກາຍມາທາງນີ້ ກໍເລີຍແວະເຂົ້າມາຫາເຈົ້າກ່ອນວ່າ. ໂດຍ. ໃຫ້ມື້ນີ້ມີຄົນມາຫາແລ້ວບໍ່? ຍັງ. ຍັງບໍ່ມີ. ໂດຍ. ຢືນດູ ມາຢືນພີ້ ມາຢືນພີ້ ມາພີ້ ຢືນຢູ່ນີ້ນະ. ເອີ ນີ້ ຢືນຂ້າງນີ້. ນະ. ໂອເຄ. ໂອ້. ອ້ ສ່ຳກັນເລີຍເດ້ນີ້ເນາະ. ເອົາ ນ້ອງບຸນທະວີຈັກປີເກາະ? 14 14 ເອີ 55 ອັນ ສະແດງວ່າເອື້ອຍຢູ່ເນາະ. ແຕ່ວ່າຄວາມສູງນີ້ສ່ຳໆກັນ ບຸນທະວີຊິສູງກວ່າອີກໜ້ອຍໜຶ່ງ. ມັກບໍ່ລຸ້ນເອື້ອຍ? ໂອ້ຍ ສຽບໃຈແລ້ວບາດນີ້ ວ່າຊິຈີບແລ້ວນີ້ ມາ ຊິຈີບອີກ ແຕ່ເຂົາບໍ່ມັກເຮົາເດ້. ເຈົ້າໄດ້ບໍ່ລຸ້ນນ້ອງ? ໄດ້ ລຸ້ນນ້ອງກໍໄດ້ອີກ ໄດ້ ລຸ້ນອ້າຍກໍໄດ້ ໄດ້. ໂອ້ໂຫ ແທ້ນ້ອງນ້ອຍ ເຫັນໃຜກໍມັກເບິດເນາະ. ຫຍອກ ຫຍອກ. ໂອ້ ເຮືອນລາວກໍມີເປັນຫຼັງແລ້ວເດ້ຫະ. ບໍ່? ໄດ້ໄປຢູ່ເຮືອນງາມເດ້ຫະ ເນາະ ມີແຕ່ພາກັນຫາເງິນຊື້ລົດຂີ່ຊື່ເດ້ຫະ ເນາະ. ເຮືອນກໍຫຼັງບັກໃຫຍ່ ໆ. ເອີ ບໍ່ຄິດຊິຫຍອກກັນແດ່ບໍ່ຊະ? ເອີຍ ອາຍຊ້ຳ ພີ່ນ້ອງໄປເລີຍ. ເອີຍ ຜູ້ບ່າວຂີ້ອາຍເນາະ ຕາຍແລ້ວ. ບໍ່ເປັນຫຍັງ ເວົ້າຫຍອກນ້ອງເພິ່ນຊື່ໆເດີພີ່ນ້ອງເດີ ພໍໄດ້ຫົວ. ພານ້ອງບຸນທະວີຊິໄປເຮັດວຽກຫັ້ນແຫຼະພີ່ນ້ອງເອີຍ. ຫາເຈົ້າ. ໂອ້ ສ້ອຍງາມແທ້ເວີຍ. ງາມບໍ່? ສ້ອຍໃຜນະ? ເຂົາຫ້າແຫຼະ ຊື້ບຸນມື້ຄືນນີ້ເດ້. ຊື້ສ້ອຍໃໝ່. ເອີ ໂອ້ ໃສ່ຄຳອີກເນາະ. ບໍ່ແມ່ນຄຳ. ອີຫຍັງຊະ? ອັນຂະໜົມຫັ້ນເດ້. ເອີ ກໍເອີ້ນວ່າອັນຄຳ ກໍເອີ້ນວ່າຊື້ທອງຊື້ຄຳພຸ້ນ. ບໍ່ ບໍ່ ກໍເອີ້ນວ່າໃສ່ສ້ອຍຂ້າງໃນນີ້. ບໍ່ແມ່ນ ບໍ່ແມ່ນ. ຂອງປອມບໍ່? ແມ່ນ ຂອງປອມ. ແມ່ນບໍ່ ຂອງປອມ? ແມ່ນ. ເວົ້າແທ້? ແທ້. ເອີ ເຮືອນນີ້ໄປບຸນກັບໃຜ? ໄປກັບບ່າວ ບ່າວ ອີຫຍັງ ບ່າວຕ້າ ຈື່ເທົ່າບ່າວຕ້າ. ໄປບຸນກັບບ່າວຕ້າ. ແມ່ນ ທີມງານເຂົາຫາບໍ່? ແມ່ນ. ເອີ ເຂົາບ່າວຕ້າ ບ່າວແສນບໍ່ຈັກ? ແມ່ນແຫຼະ. ໄປບຸນຕິ? ໂດຍ. ມ່ວນບໍ່? ມ່ວນ. ຈັກໂມງມາຄືນນີ້? ຈັກໂມງ ປະມານ 7 ໂມງນີ້ແຫຼະ. ເອີ ແຕ່ກໍໄປແຕ່ເວັນ? ເວັນ ບໍ່ໄດ້ເວັນນະ. ຈະໄປ ເມື່ອພໍດີແຫ່ຜ້າປ່າແຫຼະ. ມີແຫ່ຜ້າປ່າ. ຈັກໂມງຈະໄປຊະ? 6 ໂມງ 5 ໂມງ? ເມື່ອຕອນນີ້ 5 ໂມງ ປະມານ 5 ໂມງນີ້ແຫຼະ. ເອີ ແລ້ວໄປເລາະບຸນມາ 7 ໂມງ. ແມ່ນ ເມື່ອພໍດີແຫ່ຜ້າປ່າເລີຍ. ຈັ່ງພໍ ຈັ່ງວ່າເຮັດງາມ ຈັ່ງວ່າຊຸດເຕັມຄືນຜູ້ຈັກອັນນີ້. ບ້າ ບໍ່ໄດ້ອາບຮອດນ້ຳຊ້ຳບໍ່ຈັກອັນນີ້. ພໍແລ້ວ ຜູ້ບ່າວຈັ່ງບໍ່ຫຍອກເນາະ. ບໍ່ ເອີ ໂອ້ຍ ຂະໜາດ ເຈົ້າຜູ້ສາວອາບນ້ຳບໍ່ຈັກ. ຂະໜາດມື້ຄືນນີ້ສີດນ້ຳຫອມເອົາໄດ້ຫັ້ນໃດ. ເອີ ສີດແຕ່ນ້ຳຫອມ. ແມ່ນ. ໂອ້ຍ ນ້ຳບໍ່ໄດ້ອາບຫຼາຍມື້ແລ້ວ. ຜູ້ສາວແບບໃດເພິ່ນບໍ່ອາບນ້ຳ. ເດີຜູ້ສາວເນາະ. ຢູ່ກັບໃຜມື້ນີ້? ຢູ່ກັບພໍ່. ຢູ່ກັບພໍ່. ເອີ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ແມ່ຫຍັງກິນເຊົ້າ? ກິນອັນຕຳໝາກແຕງວານນີ້ເດ້. ຕຳໝາກແຕງ. ສະຫຼຸບກິນຕຳໝາກແຕງວານນີ້ ຄືວ່າກິນເຂົ້າມື້ນີ້? ຕຳໝາກແຕງ ເຂົາບ່າວຍາວມາໃຫ້ວານນີ້ເດ້. ເອີ ໝາກແຕງບໍ່ແມ່ນຕຳ. ເວົ້າດີໆເດ້ເຮີ້ຍເນາະ ໝໍນີ້. ເອົາ ກິນເຂົ້າມື້ນີ້ແຫຼະ ກິນແລ້ວແຕ່ວານນີ້ຫວາ. ໂອ້ຍ ເອີ ຄືວ່າເຫັນບ່າວນິວຊື້ບລັອກມາໃຫ້ບໍ່? ແມ່ນ. ຈັກກ້ອນ? 100 ກ້ອນນີ້ແຫຼະ. 100 ກ້ອນ. ແມ່ນ. ເອີ ຄືວ່າເລີ່ມຊື້ຫຍັງເຂົ້າມາ ອຸປະກອນເຂົ້າມາພຽງເນາະ. ແຕ່ທາງນ້ອງພັດໄຊກໍຍັງບໍ່ຮູ້ວ່າຈັກຊິຊື້ຫຍັງພີ່ນ້ອງເອີຍ. ການຊື້ກໍໜ້າຈະເປັນປູນ ແຕ່ຜົດມັນຢ້ານ ຍັງຍາກລົດແກ່. ບາງທີອ້າຍວ່າຊິມອບເງິນໃຫ້ ສົມທົບໃຫ້ອ້າຍຍາວ. ໂດຍ ແລ້ວຊິໃຫ້ອ້າຍຍາວເພິ່ນຊື້ມາ ເພິ່ນຊິຊື້ຫຍັງກໍສຸດແລ້ວແຕ່ເພິ່ນ. ບາງທີ ໂດຍ ທາງເບິ່ງຮອບບ່າຍອ້າຍຊິເຂົ້າມາອີກຢູ່ ອ້າຍຊິໄປສົ່ງໝໍນີ້ກ່ອນ ແລ້ວກະຮອບບ່າຍຮອບແລງພຸ້ນແຫຼະ ຄຳນັ້ນຊິເຂົ້າມາ ແລ້ວກໍຈັ່ງຊິຄຸຍກັບທາງອ້າຍຍາວເພິ່ນຕໍ່ວ່າ ໂດຍ ງົບທາງອ້າຍໃຫ້ລາວມີເທົ່າໃດ ແລະ ຖ້າວ່າອ້າຍລາວຊິຮັບໂຕເງິນອ້າຍຊິມອບໃຫ້ລາວນີ້ ກະຊິ ຄັນວ່າລາວຮັບ ອ້າຍຊິມອບໃຫ້ລາວເລີຍ ແລະ ໂດຍ ໃຫ້ລາວຊື້ມາ ແລ້ວແຕ່ລາວຊິຊື້ຫຍັງເຂົ້າມາຫັ້ນນະ. ເພາະວ່າມັນພໍດີກະເທີນພີ່ນ້ອງເນາະ ຄັນວ່າຊື້ ຄັນຊິສັ່ງເຂົ້າມາ ມັນກະຮ້ານເຂົາເພິ່ນ ຢ້ານເພິ່ນມາສົ່ງຫັ້ນນະພີ່ນ້ອງເອີຍ. ປູນດຳ ເງິນ 900,000 60 ເງິນ 960,000 ກັບໄດ້ບໍ່ 10 ສອບພີ່ນ້ອງເນາະ ຄັນຊິຮອດໄດ້. ສົມມຸດວ່າສອບ 70 ເຈັດສອບກໍ 700,000 ບໍ ແມ່ນບໍ່ວະ? ປະມານນັ້ນແຫຼະພີ່ນ້ອງເອີຍ. ສົມມຸດວ່າສອບ 80 ບໍ່ ຄື 70 ນີ້ແຫຼະ ບໍ່ຈື່ ນ້ອງບັວໄຊກໍເຄີຍສັ່ງໄປໃຫ້ນ້ອງ ເພື່ອນນ້ອງບຸນທະວີຢູ່ ແຕ່ວ່າບໍ່ຈື່ ຕອນນັ້ນສັ່ງມາເທົ່າໃດ 10 ສອບບໍ່ 10 ສອບ 800,000 ນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ ຖ້າວ່າຈື່ບໍ່ຜິດ. ດຽວຟັງເບິ່ງຕົວຈິງນຳກັນ. ໂດຍ. ແຕ່ວ່າຫາກໍໄດ້ແຕ່ບລັອກກັບທໍ່ເນາະ. ແມ່ນ. ຝາມັນຍັງ ເພິ່ນເອົາມາແລ້ວສະ ຝາ ຍັງ ຝາທໍ່ ຍັງ ຍັງ. ໂດຍ. ຝາທໍ່ກໍຍັງ. ໂດຍ. ຫາກໍເອົາມາແຕ່ທໍ່ກັບບລັອກພີ່ນ້ອງເອີຍ. ຖົມແລ້ວບໍ່ຊະ? ຍັງ. ຍັງບໍ່ໄດ້ຖົມຊ້ຳ. ໂດຍ. ປ້າຊ່າງຖົມເອງບໍ່? ແມ່ນ. ມີໃຜມາຫາແດ່ມື້ນີ້? ສອງເທື່ອ. ຮະ? ສອງເທື່ອແລ້ວບໍ່? ມາສອງເທື່ອແລ້ວ. ແມ່ນຊະບໍ່? ອ້າຍຢືນກີ້ນີ້ກໍຖາມ ແມ່ນບໍ່? ຈັກແອກໍບໍ່ຈື່ ລືມ ນະ. ໃຜມາຫາ? ອ້າວ ອ້າຍເດ້. ຄົນດຽວ ອ້າຍເປັນຄົນແລກ. ແມ່ນ. ອ້າຍຖາມແລ້ວຊະບໍ່ວະ? ຖາມນັ່ງນີ້ເດ້ ຢູ່ນີ້ເດ້. ສະແດງວ່າລືມຊະ. ນະ. ໂທດຫຼາຍໆ ຖາມກໍໄປກໍມາ FC ມັນຊິລຳຄານແຫຼະພີ່ນ້ອງເນາະ. ແມ່ໄປໃສຊະແມ່ນະ? ເມືອບ້ານ ຍັງຢູ່ແຕ່ບ້ານ. ເຂົາຍັງບໍ່ໄດ້ອອກມາ? ມາຍັງ. ໄປບຸນນະ? ແມ່ນ. ມີລຳວົງບໍ່ຢູ່ບຸນ? ມີ. ວົງຫຍັງ? ວົງ ຈັກວົງຫຍັງ ວົງບ້ານເອງ. ວົງບ້ານເອງ. ວົງບ້ານໂຕນະ. ແມ່ນ. ເອີ ໃຈດີດໍເນາະ. ຜູ້ບ່າວກໍຄຸຍເດ້ ຜູ້ບ່າວກໍເນາະ. ແມ່ນ ວ່າຊິຫຍອກລາວ ແຕ່ລາວບໍ່ຫຍອກນຳ ລາວບໍ່ເວົ້ານຳຊ້ຳ. ລາວເຂີນເດ້ຫາ ບໍ່ ລາວອົມຍິ້ມຢູ່ເດ້ຫາ. ເອີຍ ຜູ້ບ່າວກໍ ເຈົ້າ ລາວມີຜູ້ສາວແລ້ວຈັກບໍ່ ບຸນທະວີ? ບໍ່. ມີຜູ້ສາວແລ້ວ? ຫາ ຍັງບໍ່ມີ. ໂສດບໍ່? ໂສດຄືບໍ່ໂສດ? ແລ້ວ ຄືເວົ້າກັນເນາະ. ແລ້ວແຫຼະ ບໍ່ໄດ້ເມຍຫຼອກອັນນີ້. ເອົ້າ ອັນນີ້ເດ້ ບໍ່ໄດ້ເມຍໂລດບາດນີ້ ເຂີນແບບນີ້ເນາະ ບໍ່ໄດ້ເມຍນຳໝູ່ແທ້ໆ ເຫັນຜູ້ສາວງາມແລ້ວອາຍໄປຈັກອັນນີ້ເວີຍ. ບຸນທະວີເອີຍເນາະ ໄດ້ຜັກຫຍ້າຫົດແລ້ວບໍ່ມື້ນີ້? ຍັງ. ຍັງ. ເລີຍ. ຄືບໍ່ຫົດຊະ? ແດດສັກໜ້ອຍ ຕອນແລງໆພຸ້ນແຫຼະ. ເອົ້າ ກໍຮຽກວ່າຫົດຜັກ ກໍວ່າຫົດເຊົ້າແລງແລ້ວຜັກນະ. ບໍ່ແຫຼະ ມັນຊຸ່ມເດ້ ມັນຊິບໍ່ອອກ. ແມ່ນຊະບໍ່? ແມ່ນ. ນີ້ ຫົດຊຸ່ມຫຼາຍມັນກໍບໍ່ຢາກອອກ. ກໍຮຽກວ່າເຂົາຫົດຜັກ ເຂົາຫົດເຊົ້າແລງ ເຊົ້າແລງແຕ່ລະມື້. ເອີ ອັນນີ້ເພິ່ນຫົດແລ້ວແຕ່ຕາມມື້ບໍ່ຈັກອັນນີ້. ຮະ ເນາະ ແລ້ວບໍ່ຮູ້ວ່າປູກຜັກບໍ່ເປັນຊ້ຳບໍ່ຈັກນ້ອງນ້ອຍນີ້. ບໍ່ ເຮົາປູກຜັກກະ ແຕ່ມັນຍັງບໍ່ອອກເດ້ ມັນຫາກໍເລີ່ມອອກ ເຮົາກໍຢ້ານມັນບໍ່ອອກເດ້. ເຮົາກໍຕ້ອງຫົດແບບມື້ກໍຕອນເຊົ້າ ມື້ກໍຕອນແລງຫັ້ນນະ. ແມ່ນບໍ່? ຖ້າມັນອອກຫຼາຍ ເຮົາກໍຫົດທຸກເຊົ້າທຸກແລງຫັ້ນນະ. ຢ້ານມັນຫ່ຽວເດ້. ແນວນັ້ນບໍ່? ແມ່ນ. ເອີ ເຮົາຄືຊິບໍ່ຈັກ ແທ້ປູກບໍ່ໄດ້ເປັນຊ້ຳບໍ່ຈັກ. ຜູກໄກ່ໜ້ອຍອະ ໄລ່ໄກ່ກ່ອນນະ. ໂດຍ ໂດຍ. ນັ້ນໄງ ສະຜັກ. ໃຊ່ໆ ນັ້ນນີ້ ຍັງໄງ ໄປເນາະ. ໃຊ່ ເອີ ປ້າ ມີແຕ່ໃບໄມ້ຫຼົ່ນລົງເນາະ. ເຮົາເກັບມື້ວານນີ້ກໍຫຼົ່ນລົງ. ໂອ້ ສ່ຳບໍ່ວ່າແລ້ວນະ ປູກໃບໄມ້ບໍ່? ປູກໃກ້ຕົ້ນໄມ້ ເພິ່ນເຂົ້າມາເບິ່ງ ອ້າຍວ່າມັນບໍ່ເປັນ. ຫື? ມາເບິ່ງ. ໃຜເວົ້າວ່າມັນບໍ່ເປັນ? ນີ້ ຂ້ອຍບໍ່ໄດ້ເວົ້າເດ້ວ່າມັນບໍ່ເປັນ. ບໍ່ ເຈົ້າ ໝາກຖົ່ວເຮົາກໍອອກແລ້ວນີ້. ໃຊ່ໝາກຖົ່ວ ນີ້ເດ້ ໝາກຖົ່ວນີ້ ໃນຜັກນີ້ໃກ້ສະໝົດແລ້ວ. ເອະ ກຳລັງ ອ້າຍບໍ່ໄດ້ເວົ້າເດ້ວ່າມັນບໍ່ເປັນ. ເຈົ້າ ບໍ່ ອ້າຍເວົ້າວ່າເຈົ້າຄືບໍ່ຫົດເຊົ້າແລງ. ບໍ່ ເຈົ້າເວົ້າຖ້າມັນອອກຫຼາຍຈັ່ງຫົດ ເຈົ້າວ່າ ເດ້. ເອີ ກຳລັງອອກ ໄກ່ຕອດມັນ. ບໍ່ໄດ້ກິນດອກ ຄັນບໍ່ມີຕາໜ່າງອອກ. ເອີ ແມ່ນແຫຼະເນາະ ລືມ. ເອີ ຮົ້ວນະເຮັດແລ້ວຕິ? ຫຼັງນັ້ນໃຜເຮັດ? ເຮົາກັບແມ່ມື້ນະ. ເອີ ຫາກໍສັງເກດ. ບໍ່. ເອົາອີ່ຫຼີ ເຮົາກໍເຫັນເດ້. ຕ້ອງໄດ້ຊື້ຕາໜ່າງມາອ້ອມອີກເນາະ ມັນຈັ່ງກັນໄກ່ກັນກາ. ແມ່ນ ຖ້າບໍ່ມີຕາໜ່າງບໍ່ໄດ້ກິນ. ນີ້ເດ້. ຕົວນີ້ອີ່ຫຍັງເກາະ ໝາກແຕງ? ໝາກຖົ່ວເບິດ. ໝາກຖົ່ວ. ຍັງໄດ້ປູກແຕງ. ກໍເລີ່ມອອກແລ້ວໝາກຖົ່ວກໍເນາະ. ແມ່ນ. ໂອ້ ໃບໄມ້ຫຼົ່ນລົງມາຕະຫຼອດ ຈັກໜ້ອຍພຸ້ນແຮງອັນ ປູກກັນຕົ້ນໄມ້ພຸ້ນເນາະ. ແມ່ນແຫຼະ. ຈັກໜ້ອຍພຸ້ນຍາມໃບໄມ້ຫຼົ່ນນີ້ ພໍແຮງ ແຮງຊິອັນເຕັມເລີຍຜັກເຈົ້າ. ໄປປູກຢູ່ໄຮ່ນາບໍ່ດີເດ້ເນາະ. ເອົາ ໄວ້ແນະນຳຢູ່ ເຈົ້າວ່າອັນນັ້ນ ໃຫ້ບອກວ່າເຮັດຢູ່ໄຮ່ນາຕະກີ້. ໄປ ມັນເກັບອອກແລ້ວ ເຫັນມັນຫຼົ່ນມາໃສ່ກະ ໄກ່ ອອກນ້ຳ. ໄກ່ສັບມັນ. ຮະ? ໄກ່ສັບມັນ. ໄກ່ສັບ. ແມ່ນ. ວ່າງໆກໍໄປເກັບໃບບອກໃບໄມ້ອອກ. ເກັບອອກເດ້ ເກັບອອກມັນກໍຫຼົ່ນມາ ເບິ່ງຫັ້ນ ຫຼົ່ນມາມັນກໍຫຼົ່ນຄືເກົ່າ. ຫຼົ່ນມາກໍເກັບອອກອີກ ເຮັດໄດ້ຈົນມັນເບິດພຸ້ນແຫຼະ. ພຸ້ນ ບັກຖິ້ມບໍ່? ບໍ່ ອ້າຍຊິບັກບໍ່? ໂອ້ຍ ບໍ່ໄດ້ຍາກຫັ້ນນະ ໃຫ້ນ້ອງບຸນທະວີບັກກໍໄດ້. ບັກແມ່ ອ້າຍຊິຈ້າງ 10 ພັນ. ຈ້າງ 10 ພັນ? ແມ່ນ. 10 ພັນບາດ. 10 ພັນກີບ. ໂອ້ຍ ບໍ່ຈຸໝົດຄ່ານ້ຳໃຫ້ນ້ອງບຸນທະວີ. ໄປບຸນທະວີ ໄປ. ເອີຍ ກິນບໍ່ເຂົ້າຈີ່? ກິນ. ຮະ? ກິນ. ເຂົ້າຈີ່ບໍ່ເຕໄດ໋. ກິນ. ຍິ້ມຫວານແທ້ນີ້ເນາະ. ເອີ ເຫັນຜູ້ບ່າວມາເຮັດຍິ້ມຫວານ. ເອົາໃໝ່ ເອົາໃໝ່. ເຂີນຜູ້ບ່າວເດ້. ແມ່ນເດີ ແຕ່ໜ້າແດງ. ແມ່ນເດີ ເຂີນຜູ້ບ່າວ. ເຂີນຜູ້ບ່າວຢູ່ໃສ? ເດ້. ຜູ້ບ່າວກໍບໍ່ເວົ້ານຳ. ລາວເຂີນເຈົ້າເນາະ ລາວແຮ່ງເຂີນເຈົ້າພຸ້ນນະ. ບໍ່ໄດ້ເຂີນໄດ໋ເຮີ້ຍ ຜູ້ຈົນລ່າມລາວໃສ່ສົ້ງກັນເນາະ. ຄືກັນເລີຍຜູ້ ໃສ່ສົ້ງກໍມັກຂາໃຫຍ່ຄືກັນ. ບໍ່? ໂອ້ ເອີ ຊິເປັນເນື້ອຄູ່ກັນອີ່ຫຼີຈັກເນາະ. ແມ່ນບໍ່? ຫວາ ສະແດງວ່າອ້າຍເອົາຄົນມາບໍ່ຜິດແລ້ວຊະ. ຮະ? ສະແດງວ່າອ້າຍເອົາຄົນມາບໍ່ຜິດແລ້ວຊະ. ແມ່ນບໍ່? ເລັບກະຈົ່ງຍາວຄືກັນນີ້ຈັກ. ຫາ ເບິ່ງດູຫາເລັບຫາ ແຕ່ງຍາວບໍ່ຫາ? ຫາ ຈົ່ງເລັບຄືກັນອີກ. ເບື້ອງດຽວກັນຫາ ເບື້ອງດຽວກັນອີກ. ເອົາແລ້ວ ເອີຍເນາະ ເຈີເນື້ອຄູ່ແລ້ວບາດນີ້ເນາະ ນ້ອງນ້ອຍ. ໂອ້ຍ ເສັດບາດ. ໂອ້ຍ ແມ່ນບໍ່ບຸນທະວີ? ເຈີເນື້ອຄູ່ແລ້ວບໍ່? ໂອ້ຍ ເອີຍ ໃຫ້ໄປຢືນໃກ້ກັນເບິ່ງດູຈັກບາດນີ້. ເຂີນໄປຊ່າງ. ເບິ່ງ ຈັບເບິ່ງຫຳ. ເດ້ ລາວຊື້ຂະໜົມມາຝາກໄວ້ຈັກນີ້ ແມ່ນບໍ່? ເອົາໄວ້ພໍ່ຊ່າງ. ເອົາໄວ້ພໍ່ຊ່າງ. ໃສ່ຜ້າຝາກມາ. ເອີ ໃສ່ຜ້າຝາກໃຫ້ພໍ່ຊ່າງບໍ່ນະ? ໃສ່ເຮີ້ຍ ໃສ່ບໍ່ໄດ້. ເຂົ້າຈີ່ກໍຊື້ມາສາມກ້ອນເລີຍ. ເອົາໃຫ້ບຸນທະວີກັບສາຍຟ້າຄົນລະກ້ອນພີ່ນ້ອງ. ເອົາໃຫ້ຜູ້ສາວລອງເບິ່ງດູ. ເອົາ ຍື່ນໃຫ້ຜູ້ສາວດູ. ປ້າ ຢືນຢູ່ໄກ ເອີ ຍັບເຂົ້າມາອີກເລີຍ. ເອີ ຍັບເຂົ້າອີກ. ຮະ? ລາວບໍ່ກິນດອກ. ເອີ ຂອບໃຈເດີຜູ້ບ່າວ. ໜ້ອຍໄດ້ເປັນຫຍອກວ່າຊະເນາະ ຜູ້ບ່າວຊິເຂີນຢູ່. ໂອ້ຍເນາະ ບໍ່ໄດ້ຫົວພີ່ນ້ອງເອີຍ. ນີ້ແຫຼະເນາະ ເປັນໄດ້ຊະຜູ້ບ່າວຜູ້ສາວ. ມັນກໍຕ້ອງຫຍອກທຳມະດາເນາະ. ແມ່ນ. ຫຍອກພໍໄດ້ຫົວຊື່ພີ່ນ້ອງເນາະ ກັບໃຫ້ເບິ່ງຄລິບກະບໍ່ໃຫ້ດຣາມາ ບໍ່ໃຫ້ຊີຣຽສພີ່ນ້ອງເອີຍ ເພື່ອຄວາມບັນເທີງ. ອັນນີ້ກະບໍ່ໄດ້ຫຍອກກໍບໍ່ໄດ້ຫົວ ບໍ່ຕົບຫົວກໍບໍ່ໄດ້ໄຫ້. ໄປຊະ ດຽວຊິພານ້ອງເພິ່ນອັນ ອອກໄປສົ່ງພໍ່ຊ່າງກ່ອນເດີ. ໂດຍ. ວ່າເພິ່ນຊິໄປເຮັດວຽກ. ຫາເພິ່ນໄປເຮັດວຽກ ຢາກໄປຫາເຮັດວຽກ ເຮັດຫາເງິນຫາຄຳ ໂດຍ ມາໄວ້ແຕ່ງເຈົ້ານີ້ແຫຼະ. ບໍ່? ແມ່ນບໍ່? ມີແຕ່ແກ່ງຫົວເນາະ. ເອີ ໂອ້ ຄ່າດອງເທົ່າໃດ? ຄ່າດອງເທົ່າໃດ? ຖາມໃຫ້ບຸນທະວີ. ອັນສາວເຊໂນມື້ວານນີ້ ປໍ ເວົ້າກ່ອນພີ່ນ້ອງ ຂໍອະນຸຍາດເດີ. ຄ່າດອງສາວເຊໂນມື້ວານນີ້ 67 ລ້ານບາດ. ເຊື່ອບໍ່? ເຊື່ອຢູ່. ເພາະວ່າອັນຄົນລວຍພີ່ນ້ອງເນາະ ຄົນລວຍເອົາກັນພີ່ນ້ອງເອີຍ. ເຈົ້າຂອງຮ້ານ ຂາຍຄຳ ແຕ່ວ່າບໍ່ບອກວ່າຮ້ານຄຳຫຍັງພີ່ນ້ອງເນາະ. FC ກໍຄືຊິເຫັນຫຼາຍຢູ່ດອກພີ່ນ້ອງ ເພາະວ່າດັງ ກຳລັງເປັນກະແສເລີຍດຽວນີ້ ໃກ້ໆກັບແຖວເຮືອນອ້າຍເລີຍ. ວານນີ້ເພິ່ນຈັດງານດອງ ລວມຄ່າສິນສອດ ຄ່າດິນ ຄ່າເຮືອນ ຄ່າລົດ ຄ່າຂອກ ຄ່າຄຳນັ້ນນີ້ ລວມໆແລ້ວ 67 ລ້ານ 5 ແສນບາດ ເພິ່ນວ່າ. ຫາເດີຜູ້ບ່າວເດີ ເພື່ອສູ່ເພື່ອຂ້ອຍເດີ. ນ້ອຍຊິມີບຸນວາສະໜາຢູ່ບໍ່ເນາະ? ເນາະ. ເອົ້າ ລ້ານບາດນີ້ກໍຍັງວ່າແພງອີ່ຫຼີຫຼໍເດ້ເນາະ. ອັນນີ້ 67 ລ້ານບາດ ພີ່ນ້ອງ ກໍແມ່ນຮອດ 100 ລ້ານບາດ ພີ່ນ້ອງເອີຍ. ແມ່ນ. ລ້ານບາດເດ້ພີ່ນ້ອງເອີຍ 67 ລ້ານບາດເດ້ ບໍ່ແມ່ນລ້ານກີບເດ້ພີ່ນ້ອງເນາະ ຟັງຄັກໆເດ້ ລ້ານບາດ ຄຳອີກ ແລ້ວກໍມີດິນມີເຮືອນອີກ ເພາະວ່າອັນພໍ່ເຖົ້າແມ່ເຖົ້າຊື້ໃຫ້ບໍ່ ຕາມທີ່ນ້ອງພັດໄຊເຂົ້າໃຈ ແລ້ວກໍເບິ່ງມາຫັ້ນນະ ພີ່ນ້ອງເອີຍ. ດຽວນ້ອງພັດໄຊຊິເອົາຮູບຂຶ້ນໃຫ້ເບິ່ງ ໃສ່ໜ້າປົກຊະພີ່ນ້ອງເນາະ ຕົວທີ່ວ່າເພິ່ນເອົາລົງພີ່ນ້ອງເອີຍ. ເວົ້າງ່າຍໆ ກໍຄົນລວຍກັບຄົນລວຍເອົາກັນ ມັນກໍຊິແນວນັ້ນແຫຼະເນາະ. ແມ່ນ. ອໍ ອ້າຍກໍຈົນອຶ້ງແບບຕຳນານເລີຍນະ ຢ້ານເປັນຕຳນານຢູ່. ຢູ່ໄທກໍມີບໍ່ ຢູ່ໄທເນາະ? ຢູ່ລາວນີ້ແຕ່ເກີດມານີ້ ອ້າຍກໍຫາກໍເຄີຍໄດ້ຍິນ ຄ່າດອງ 67 ລ້ານບາດ ວ້າວະ ສະເພາະປາຍມັນຫາ ກໍຍັງອັນ ຄັນວ່າບ້ານເຮົານີ້ແຕ່ງເມຍໄດ້ສອງຄົນສາມຄົນພຸ້ນ 5 ແສນ ເອົ້າ 5 ແສນບາດກໍ ສົມມຸດຄືຄ່າດອງນ້ອງນ້ອຍນີ້ເທົ່າໃດກໍ ລາວຢາກໄດ້ແສນໜຶ່ງ. ໂດຍ. ສົມມຸດວ່າແສນໜຶ່ງກໍຈັດງອກຈັດງານປະມານ 2 ແສນເນາະ ປະມານນີ້ ແຕ່ງເມຍໄດ້ສອງຄົນປາຍມັນກໍ ພີ່ນ້ອງເອີຍ. ນັ້ນແຫຼະ ຈັ່ງວ່າ ເຂົາເຈົ້າລວຍເດ້. ບຸນວາສະໜາເພິ່ນອີ່ຫຼີຈັ່ງວ່າ. ແມ່ນ. ຄົນລວຍພີ່ນ້ອງເນາະ ແຕ່ວ່າຂະໜາດນ້ອງພັດໄຊນີ້ ໂອ້ຍ ຄ່າດອງ 30 ລ້ານກີບຍັງຄຶດໜັກພີ່ນ້ອງ ຈັກຊິຫາເງິນແຕ່ໃສມາແຕ່ງ ຈັກຊິຫາເງິນມາແຕ່ໃສມາແຕ່ງ. ຫາເງິນທຸກມື້ນີ້ແຮ່ງຄືຮູ້ຫັ້ນແຫຼະພີ່ນ້ອງເອີຍ ຫາເງິນກໍຍາກ. ໄປຊະ ເວົ້າຫຼາຍແລ້ວເນາະ. ໂດຍ. ຊິໄດ້ໄປສົ່ງເພິ່ນກ່ອນ. ໂດຍ. ເທື່ອທີສອງແລ້ວນີ້ ຍັງບໍ່ໄປຢູ່ເນາະ ຜູ້ບ່າວກໍໄປລົບແລ້ວພີ່ນ້ອງ ຜູ້ບ່າວກໍ ໂອ້ຍ ໄປກ່ອນເດີ. ໂດຍ. ດຽວຈັ່ງວ່າກັນ ດຽວ ໂດຍ ຄັນວ່າອ້າຍບໍ່ຄາກໍຊິກັບເຂົ້າມາອີກຢູ່ພີ່ນ້ອງເອີຍ. ໂດຍ. ພໍດີແຫຼະ ສະບາຍ ເອົາ ສະບາຍດີເນາະ. ສະບາຍດີ. ໄປ ພີ່ນ້ອງເນາະ ດຽວພໍແລ້ວ ບັດນີ້ຊິໄດ້ຂໍຕົວຈົບຄລິບ ປິດຄລິບກ່ອນ ມາໃຫຍ່ເດີ. ດຽວຈັ່ງວ່າກັນ ຄລິບແນວໃດພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.